ຄືວ່າປານພາຍເຕີເຫຼືອເກີນແບບນີ້. ນ້ຳໂຄດໃຫຍ່ເລີຍພີ່ນ້ອງ ເຫັນບໍ່ ເຂົາເອີ້ນວ່າຫຍັງ ສະໂລະ. ໂອ້ຍ ຕະປູ ຕະປູ ຢຽບໄວ້. ໂອ້ ພີ່ນ້ອງເອີຍ ດຽວນີ້ເຮົາເຈີບັນຫາໃຫຍ່ແລ້ວເນາະ. ເຫັນບໍ່ ນ້ຳໃນເຂົາໃນເບືອມັນປັງກວມໝົດເລີຍ ບໍ່ຊ່າງຊິເຮັດຫຍັງເລີຍດຽວນີ້. ຖ້າປີໜ້າປີໃນກ່ອນເນາະ ເຫັນບໍ່ ເອົານ້ອງປາ ມັນຄືນ້ອງປາເລີຍເດ້ ເອົາປາມາລ້ຽງໄດ້ເດ້ພີ່ນ້ອງ. ກໍກຣາບສະຫວັດດີນະຄັບທຸກຄົນ ມາພົບກັບຜົມອີກແລ້ວນະຄັບ ແອຄຣອສເຊເວັນ. ຄືວັນນີ້ເຮົາຈະພາທຸກຄົນໄປເບິ່ງ ໄປຍາມເບິ່ງນາເນາະ ຫຼັງຈາກທີ່ເຮົາປູກກະດົນໂລດແລ້ວພີ່ນ້ອງເອີຍ ແຕ່ວ່າບໍ່ໄດ້ໄປຍາມນາຈັກເທື່ອ. ແລ້ວກໍມື້ນີ້ຝົນຕົກແຮງ ຝົນຕົກອີ່ຫຼີ ແລ້ວກໍໄປຍາມເບິ່ງນາວ່າ ມັນຊິເປັນແນວໃດ ນ້ຳມັນຍັງຢູ່ດີມີແຮງບໍ່ ຫຼືວ່ານາມັນຊິເປັນແນວໃດ ມັນຖ້ວມບໍ່. ເຮົາຊິໄປເບິ່ງນຳກັນເລີຍເນາະພີ່ນ້ອງເນາະ ໄປກັນເລີຍພີ່ນ້ອງ. ນີ້ກໍຄືບັນຍາກາດ ຫຼືວ່າວິວສວຍໆນະຄັບທ່ານຜູ້ຊົມ ສຳລັບທາງໄປນາເນາະຄັບ. ຖືວ່ານານີ້ເປັນນາເບີກໃໝ່ພີ່ນ້ອງເອີຍ ແລ້ວກໍນ້ຳມັນເຂົ້າບາງບ່ອນ ແລ້ວກໍບາງບ່ອນກໍສູງ ບາງບ່ອນກໍຕ່ຳ ບາງບ່ອນກໍຖ້ວມ ບາງບ່ອນກໍເຂົ້າບໍ່ເຖິງແບບນັ້ນນະ. ນາໂຕນີ້ ເຮົາຊິໄປເບິ່ງນຳກັນເລີຍເນາະພີ່ນ້ອງເນາະ. ນີ້ນານ້ອຍໆສ່ຳນີ້ເນາະພີ່ນ້ອງ ເຮົາຊິໄປເບິ່ງນຳກັນ ເຮົາໄປສຳຍາມນາເນາະພີ່ນ້ອງເນາະ. ມື້ນີ້ຜົມກັບພໍ່ຂອງຜົມໄປເດີຄັບ. ສະບາຍດີ ສະບາຍດີ ສະບາຍດີ. ນີ້ພີ່ນ້ອງ ນີ້ເຮົາກໍຊິເລີ່ມໄປແລ້ວເນາະ. ນີ້ພໍ່ຂອງຜົມກໍນັ່ງເບິ່ງ. ໂອ້ ນີ້ ໂອ້ ລັອກໂຕນີ້ງາມເດ້ ລັອກໂຕນີ້ ມັນສອນສຸດ. ອໍ ໂອ້ ມັນເປັນນາເບີກໃໝ່ເນາະພີ່ນ້ອງເນາະ. ໂອ້ຍ ມັນເປັນຈັ່ງນີ້ເລີຍ. ບໍ່ຄັກ. ໂອ້ ນ້ຳເຂົ້າບໍ່ເຖິງເວີຍພີ່ນ້ອງ. ນີ້ບ່ອນຈັ່ງນີ້ນີ້ ເຂົ້າບໍ່ງາມ ເຫັນບໍ່? ແປວ່ານ້ຳມັນບໍ່ຖ້ວມເນາະ ມັນສູງວ່າຊັ້ນ ແປວ່າດິນມັນສູງນີ້. ໄປພີ່ນ້ອງ ໄປຕໍ່. ໂອ້ ໂຄດໄດ້ເວີຍ ທາງນັ້ນແມ່ນນາເຂົາ ໃນນາເຮົາກໍປະມານນີ້ ນ້ອຍໆ. ໂອ້ຍ ຈຸດໜັກແມ່ນລັອກນີ້ແຫຼະພີ່ນ້ອງ ເຫັນບໍ່ ເຫັນບໍ່? ເອົານ້ອງປາ ມັນຄືນ້ອງປາເລີຍເດ້ ເອົາປາມາລ້ຽງໄດ້ເດ້ພີ່ນ້ອງ. ມັນອັນນັ້ນເນາະ ມັນແບບມັນເລິກທາງນີ້ ແລ້ວທາງນັ້ນມັນສູງ ເປັນນາເຂົາເບີກບໍ່ສະເໝີກັນ ແລ້ວກໍເອົາເຂົ້າມາປູກແລ້ວ ນ້ຳມັນຖ້ວມເຂົ້າຫັ້ນ ມັນບໍ່ອ່ອນເລີຍ. ນີ້ ເຫັນບໍ່? ລັອກໂຕນັ້ນ ໂອ້ ເສຍດາຍເງິນດຸດລ້າໆເນາະ ເຂົາເຮັດປານພາຍ ແລ້ວກໍນີ້ ໂຄດເສຍດາຍເງິນເລີຍພີ່ນ້ອງ. ນີ້ ເຫັນບໍ່? ເຂົາເຮັດປານພາຍແລ້ວກໍມັນຖ້ວມໝົດເລີຍ ບໍ່ຊ່າງຊິເຮັດຫຍັງເລີຍດຽວນີ້. ຖ້າປີໜ້າປີໃນກ່ອນເນາະ ຖ້າໃຫ້ມັນຕື້ນໆກວ່ານີ້ ເຮົາກໍເອົາຊອກດິນມາຖົມອີກ. ເສຍດາຍມັນເນາະພີ່ນ້ອງເນາະ. ເຮົາດຸດກໍກ່ອນລັອກໜຶ່ງກໍໃສ່ ຂັ້ນຕ່ຳກໍແມ່ນນະ 1 ລ້ານ 2 ລ້ານນີ້ ກວ່າມັນຈະແລ້ວ. ໄປ ໄວ້ມາຍາມຕໍ່. ໂອ້ ເຕັມແຕ່ຫຍ້າເນາະ ທ່ານີ້ເນາະ. ນີ້ ເອົາປາມາລ້ຽງຢູ່ນີ້ເດ້. ນີ້ ຢູ່ຂອບກໍບໍ່ມີໃຜແຮ່ ໄປແຮ່ແລ້ວມັນເນາະພີ່ນ້ອງເນາະ. ເຕັມແຕ່ຫຍ້າ ເຕັມແຕ່ຫຍ້າເລີຍພີ່ນ້ອງ ແບບບໍ່ມີຄົນເຮັດ. ປີໜ້າຊິເອົາເມຍແລ້ວກໍເຮັດ. ໂອ້ ນາເຮົາກໍແບບນີ້ນະພີ່ນ້ອງເນາະ. ເຮົາຊິໄປເບິ່ງນາ ແລ້ວກໍໄປເບິ່ງນ້ຳເນາະ ຫຼັງຈາກນັ້ນເຮົາກໍຊິກັບ. ບໍ່ມີຫຍັງຫຼາຍຄລິບນີ້. ໂອ້ ລືມຖ່າຍອັນໃຫ້ທ່ານຜູ້ຊົມເບິ່ງທາງຕອນໄປຕອນກັບເນາະ. ມັນໂຄດລຳບາກເລີຍທາງ. ໂອ້ ນະ ເຂົ້າມັນຄືວ່າເປັນແນວນີ້ຫວາ ບ່ອນອັນມັນນ້ຳຖ້ວມ ມັນບໍ່ງາມບໍ່ອຶດນະ. ປີໜ້າປີໃນພຸ້ນແຫຼະ ມັນຈຶ່ງສະເໝີ ແລ້ວກໍນາມັນຈຶ່ງງາມ. ປີນີ້ມັນບໍ່ງາມເນາະ. ໂອ້ຍ ເກືອບຊິລົ້ມ ເຫັນບໍ່? ມັນບໍ່ງາມເນາະ. ນາຫາກະປູກໃໝ່ປີນີ້ ເພາະວ່າປີກາຍບໍ່ເຮັດນາ ປີກ່ອນບໍ່ເຮັດນາ ສັກປາຍປີແລ້ວບໍ່ເຮັດນາ ໂຕນີ້ເລີ່ມມາເຮັດປີນີ້ເນາະ. ບໍ່ເຮັດກໍຢ້ານຕໍ່ໄປຊິເອົາເມຍກໍບໍ່ຊ່າງ ບໍ່ຮູ້ຊິຊວນເມຍເຮັດຫຍັງເນາະ ກໍເລີຍເຮັດໄປ. ໂອ້ຍ ບັນຍາກາດສວຍໆເນາະ. ໂອ້ຍ ໄປເລີຍ. ເຮົາຊິໄປອັນເບິ່ງເມືອງ ຫຼືວ່ານ້ຳຕໍ່ເນາະ ນ້ຳມັນເຂົ້ານາຫັ້ນຕໍ່ເນາະພີ່ນ້ອງເນາະ. ແຕ່ວ່ານາເຮົານີ້ກໍເບິ່ງແລ້ວມັນກໍບໍ່ເປັນຫຍັງ ມັນກໍບໍ່ມີອັນບ່ອນປາບ່ອນຫຍັງດອກ ມັນຍັງໄດ້ຢູ່ເນາະ ມັນຂອບມັນໃຫຍ່ເດ້. ເພາະວ່າເຮົາບໍ່ຊ້ອມຂອບມັນໄວ້ປີໜ້າແລ້ວຈຶ່ງຊ້ອມ ເພາະວ່າປີນີ້ມັນຍັງແມ່ນນາເບີກໃໝ່ເດ້ ຫາກໍເຮັດປີນີ້ເນາະພີ່ນ້ອງເນາະ. ເຮົາຊິໄປນຳພໍ່ເຮົາໄປແລ້ວເນາະພີ່ນ້ອງ. ຢາກຈະຊວນເຈົ້າມາລົກກາດຳນາ ຢາກຈະຊວນເຈົ້າເປັນຊາວໄຮ່ຊາວນາ. ພີ່ນ້ອງເອີຍ ດຽວນີ້ອັນເຮົາຊິມາປາສະໂລະເນາະ ປາສະໂລະອີພໍ່ຫັ້ນໃສ່ເນາະ. ມັນຈັກມັນເປັນຫຍັງ ພາສາລາວບໍ່ຄ່ອຍໃຫຍ່ປານໃດ. ລອງເບິ່ງພີ່ນ້ອງ ຫວັງວ່າມັນຊິໄດ້ນະຮະພີ່ນ້ອງ. ເບິ່ງ ໄດ້ບໍ່ນີ້? ເຫັນບໍ່ ເຂົາເອີ້ນວ່າຫຍັງ ສະໂລະ. ໂອ້ຍ ຕະປູ ຕະປູ ຢຽບໄວ້. ໂອ້ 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 ມັນໄປໃສລະຕະປູ? ໂອ້ຍ ບໍ່ຖືກຫຍັງພີ່ນ້ອງ ຊຶກແຕ່ຕະປູເນາະ ເຫັນບໍ່? ປູນາ ປູນາ. ເອົາມັນກັດມືຊະບໍ່ນີ້ ຕະປູພີ່ນ້ອງເອີຍ. ແຕ່ວ່າ ອ້າຍເອີຍ ຢ່າກັດມືຜົມ ຢ່າກັດມືຜົມ ຕະປູເນາະ. ແຕ່ວ່າເຮົາຊິປ່ອຍມັນໄປເນາະ ເພາະວ່າມັນມີແຕ່ໂຕດຽວ ມັນບໍ່ພໍກິນເອີຍ. ໄດ້ປັກລວດແລ້ວ ມັນອຸແລ້ວເນາະພີ່ນ້ອງເນາະ ມັນເໝັນແລ້ວ. ໂອ້ຍ ເຮົາບໍ່ໄດ້ໄປນາດົນແລ້ວ. ໂອ້ຍ ເໝັນ. ໄດ້ແຕ່ຕົກລວດໂຕໜຶ່ງ ແລ້ວກໍຕະປູສອງໂຕເນາະ ແລ້ວກໍຕົກລວດມັນເໝັນແລ້ວ ຮູ້ແລ້ວ ຕະປູເຮົາກໍເອົາປິກ. ໂອ້ ພີ່ນ້ອງເອີຍ ດຽວນີ້ເຮົາເຈີບັນຫາໃຫຍ່ແລ້ວເນາະ. ອັນ ຮຽນຢູ່ຮ່ອງເບືອງ ມັນມີນ້ຳນ້ອຍໆ ໂຕນັ້ນເຂົ້າມາ. ໂອ້ ເບືອງເຮົາຄືຊິເພແຫຼະ ເມືອງເຮົານີ້ ຍ້ອນໂຕນີ້ເນາະ ດິນມັນມາຖົມສະເລີຍພີ່ນ້ອງ ເຕັມແລ້ວກໍນ້ຳມັນໄປທາງນັ້ນເລີຍ ເຮັດໃຫ້ເມືອງເຮົາເພເນາະ. ຕາມເບິ່ງ ຊິເພແລ້ວ ທາງນັ້ນຄືຊິແຕກອອກແຫຼະ. ແຕ່ວ່າດຽວນີ້ເຮົາຊິຕັກໂຕນີ້ອອກໄປກ່ອນເນາະ ເອົາກ້ອນຫີນເອົາຫຍັງອອກໄປ ໃຫ້ມັນເປັນເມືອງ ໃຫ້ມັນມີນ້ຳໄຫຼມາທາງນີ້ອີກເນາະພີ່ນ້ອງເນາະ. ວຽກເຮົາກໍຊິປະມານນີ້ແຫຼະ. ນີ້ເດີຄັບພີ່ນ້ອງ ມັນເປັນບັນຫາໃຫຍ່ເນາະ. ນີ້ໆໆ ເຫັນບໍ່? ນ້ຳໃນເຂົ້າໃນເບືອງມັນປັງອອກມາເລີຍ. ນ້ຳໃຫຍ່ເຕີບເນາະພີ່ນ້ອງເນາະ ມັນໃຫຍ່ໆ ນ້ຳ. ຕະກີ້ມັນຕອນຂຶ້ນມັນບໍ່ໄດ້ຖ່າຍນະ ຖ່າຍຕອນລົງມາແຫຼະ ທ່ານຜູ້ຊົມເບິ່ງ. ໄປຕໍ່ພີ່ນ້ອງ. ເຫັນບໍ່ ເຫັນບໍ່ພີ່ນ້ອງ? ອີກແລ້ວ ເຈີແຕ່ບ່ອນເປັນແບບນີ້ເນາະ ເຮົາຕ້ອງໄດ້ແກ້ໄຂ ເຮົາຕ້ອງໄດ້ເອົາດິນມາຖົມ ເພື່ອບໍ່ໃຫ້ນ້ຳມັນຮົ່ວເນາະ. ບໍ່ຊັ້ນນ້ຳມັນຊິບໍ່ເຂົ້ານາເດ້ພີ່ນ້ອງ. ເຮົາຕ້ອງປັດໆ ນາກະຈອກເນາະ. ຈັກໜ້ອຍເຮົາຊິເອົາດິນມາຖົມນຳເດີພີ່ນ້ອງ. ສະຫວັດດີຄັບທ່ານຜູ້ຊົມ ດຽວນີ້ເຮົາມາເບິ່ງກັນນ້ຳໃຫຍ່ເນາະ ນ້ຳໂຄດໃຫຍ່ເລີຍພີ່ນ້ອງ. ນີ້ຢູ່ບ່ອນເຮົາປັ່ນຝາຍເນາະພີ່ນ້ອງເນາະ. ນີ້ ອໍ ນ້ຳໂຄດໃຫຍ່ເລີຍພີ່ນ້ອງ. ມັນມີບ່ອນທີ່ມັນທະລັກສອງສາມບ່ອນນະຕະກີ້. ຈັກໜ້ອຍຊິຖ່າຍໃຫ້ຜູ້ຊົມເບິ່ງອີກ. ອໍ ນ້ຳມັນໃຫຍ່ມາກນະຮະທ່ານຜູ້ຊົມ. ຄົນໃຫຍ່ ພໍ່ຂອງຜົມກໍກຳລັງທຳອະໄລ ຜົມໄມ່ຮູ້ນະຮະ ກຳລັງທຳຢ່າງນັ້ນ. ອໍ ໂທດໆໆ ກົວປັ່ນຝາຍເຕີເຫຼືອເກີນແບບນີ້. ນ້ຳໂຄດໃຫຍ່ເລີຍພີ່ນ້ອງ ນ້ຳນ້ອຍເດ້ນີ້ ແຕ່ມັນໃຫຍ່ ອໍ ອັນຕະລາຍ ໂຄດໃຫຍ່ເລີຍພີ່ນ້ອງ ນ້ຳ ອູ້ ພີ່ນ້ອງເອີຍ ສຳລັບອັນດຽວນີ້ເນາະພີ່ນ້ອງ ຄືເຮົາກໍທຳການໄປຍາມເບິ່ງນາ ແລ້ວກໍໄປເບິ່ງເບືອງ ຫຼືວ່າຮ່ອງນ້ຳຫັ້ນເນາະ. ເຊິ່ງຕອນນີ້ກໍເປັນທີ່ຮຽບຮ້ອຍແລ້ວ ອັນນາກໍບໍ່ເປັນຫຍັງ ມີແຕ່ເຂົ້າຫັ້ນມັນບໍ່ງາມຊື່ໆ ແລ້ວກໍອັນເບືອງ ຫຼືວ່າຮ່ອງນ້ຳຫັ້ນ ໄປເບິ່ງ ມັນມີບາງບ່ອນອັນມັນເພ ນ້ຳມັນຮົ່ວ ມັນອັນນັ້ນ ກໍເຮົາກໍສ້ອມກໍແປງມັນຮຽບຮ້ອຍແລ້ວ. ນີ້ກໍສຳລັບຄລິບນີ້ກໍຊິລາທ່ານຜູ້ຊົມໄປພຽງເທົ່ານີ້ເນາະ. ກໍຝາກກົດໄລກົດແຊແດ່ເດີ ແລ້ວກໍຄ່ອຍພົບຄ່ອຍພໍ້ກັນຄລິບໃໝ່ເນາະທ່ານຜູ້ຊົມເນາະ. ບາຍ ເຈີກັນຄລິບໃໝ່ພີ່ນ້ອງເອີຍ.